ລາວເຮັດຫຍັງຊະ ພໍ່ໃຫຍ່ ລາວຍ່າງໄປເຮັດຫຍັງ? ຮະ? ລາວຍ່າງໄປເຮັດຫຍັງພໍ່ໃຫຍ່? ລາວບໍ່ຈັກບໍ່? ພໍ່ໃຫຍ່ບອດນະບໍ່? ລາວບໍ່ຈັກ ເວົ້າໄປທົ່ວທີບ ສອງສາມຄົນນີ້ ນ້ອງຫຼາຍ ເຈົ້າກໍໄດ້ ບໍ່ຢາກໃຫ້ນ້ອງຄຽດບໍ່? ເອົ້າ ຂ້ອຍຢາກໃຫ້ນ້ອງລາວຫົວ. ລາວປົກກະຕິລາວຊິເວົ້າ ມື້ນີ້ລາວຄືບໍ່ຄ່ອຍເວົ້າປານໃດວະ? ມາແຖວນ້ຳ ລາວເມື່ອຍ. ເຮັດຫຍັງມື້ນີ້ລະ? ນັ່ງຫຼິ້ນ ນັ່ງຫຼິ້ນຊື່ນີ້ ເບິ່ງ ໜີບໄມແດ່ ເອົາ ໜີບໄມ. ພໍ່ໄປໃສຊະລະ? ໄປສວນເດ້ ໄປດົງເດ້. ບໍ່ ຄ່ຳຂຶ້ນດົງ ນ້ອງກໍຂຶ້ນນຳ. ຄ່ຳຂຶ້ນນຳ ເຈົ້າກໍຂຶ້ນນຳ. ແມ່ນ. ຕອນນີ້ຍັງບໍ່ໄດ້ຂຶ້ນເນາະ? ຍັງ. ຢ່ານີ້ ອຸ້ຍ ຕາຍ ຕາຍ ດຳ. ເຮັດໃຫ້ດຳແລ້ວບາດ. ໄດ້ແລ້ວ ນອນນັ່ງ ເອົ້າ ກິນເຂົ້າແລ້ວ. ຍັງບໍ່ໄດ້ກິນຮອດເຂົ້າ ເຮັດແນວໃດຊະ? ມາມ່າມາໝີ່ກໍບໍ່ໄດ້ມີບໍ່? ຫຶ? ບໍ່ມີ. ມື້ເຊົ້ານີ້ຕອນເອື້ອຍກິນ ນ້ອງຍັງບໍ່ໄດ້ຢາກ. ອໍ ຕອນເອື້ອຍກິນນະ ເຈົ້າຍັງບໍ່ຢາກ. ຖ່າຍຄລິບແລ້ວ ແລ້ວຈັ່ງໄປຊື້ຊະ ດຽວບ່າວຊິເອົາເງິນໃຫ້. ຊື້ໝີ່ມາຕົ້ມສູ່ນ້ອງເນາະ. ແມ່ນ ຊື້ໝີ່ມາຕົ້ມສູ່ນ້ອງມິກກິນ. ໂດຍ. ຄືໄດ້ຍິນນ້ອງຕຸກເວົ້າວ່າເຈົ້າຢາກໄປຫຼິ້ນພຸ້ນບໍ່? ແມ່ນ. ເຈົ້າຢາກໄປຢ້ຽມນ້ອງຕຸກ? ບໍ່ ບໍ່ໄປກໍໄດ້. ໄປກໍໄດ້ ບໍ່ໄປກໍໄດ້. ວັນສຸກເພິ່ນຊິມາເຮັດງານດອງ. ວັນສຸກນະ? ເພິ່ນຊິມາເຮັດຢູ່ພີ້ບໍ່? ແມ່ນ. ວັນສຸກຈັ່ງຫຼິ້ນນຳກັນເນາະ. ແມ່ນ. ຄິດຮອດຢູ່ບໍ່? ຄິດຮອດ. ຄິດຮອດຢູ່ບໍ່ ໝານ້ອຍມັນຫຍັງຢູ່ແຖວນັ້ນກະ? ຄິດຮອດ ຢາກເອົາເພິ່ນມາຢູ່. ຢາກເອົາໝານ້ອຍມາລ້ຽງຢູ່. ໂດຍ. ເພາະວ່າມີໝານ້ອຍຫຼາຍໂຕເດ້ຢູ່ພຸ້ນນະເນາະ ເຮຍບອດເບິດເງິນເປັນລ້ານເນາະ ມັນຄົບເນາະ. ແມ່ນ. ຢາກເມືອໄປເອົາໝານ້ອຍ. ເພາະວ່າ ໝາເຈົ້າບໍ່ໄດ້ເປັນບໍ່ ບໍ່ເຈົ້າ ມັນຄືຄົບເພິ່ນ ໝານ້ອຍ. ຄົບໃຜ? ຄົບຜູ້ນັ້ນແຫຼະ ຜູ້ຢູ່ເທິງຖຽງ. ບ່າວບອດເດ້. ມັນແລ້ວສັກຢາເບິດເງິນລ້ານໜຶ່ງ ໝານ້ອຍເຈົ້າຄົບ. ຄຳວ່າຈະໃຫ້ເຈົ້າສັກໃຫ້ກໍເຈົ້າຄືຊິບໍ່ມີເງິນດອກ. ແມ່ນບ່າວບອດໄປຢຽບຫາງມັນບໍ່ ຈັ່ງຄົບ? ຄັນຄົນບໍ່ເຮັດຫຍັງໃສ່ເພິ່ນກໍ ເພິ່ນກໍບໍ່ຄົບ. ຄັນຄົນຢຽບຫາງເພິ່ນນີ້ ເພິ່ນຈົບກັບໂລດ. ກັບເລີຍເນາະ. ແມ່ນ. ໂອ້ ນ້ອງເອີຍເນາະ ເພິ່ນໂທມາຢູ່ບໍ່? ຄືເຈົ້າຄືຮູ້ວ່າມື້ວັນສຸກ ເຈົ້າຄືຮູ້ ເຈົ້ານີ້ຖາມນີ້ຮູ້ຈັກຄວາມກວ່ານ້ອງຕຸກເດ້ເຈົ້ານີ້ເນາະ. ແມ່ນ ນ້ອງຕຸກລະບິດໄປບິດມາເນາະ. ຮອດບໍ່ເວົ້າເນາະ ຄ່າເອົາຜົວນີ້ເນາະ. ແມ່ນ ຢາກເອົາຄ່າດອງກໍຢາກເອົາລ້ານໜຶ່ງ. ຈຸບຮອດຄ່າເຂົ້າປຸ້ນຕິ. ແມ່ນ. ຄ່າກະປ໋ອກ ຄ່າເຂົ້າປຸ້ນກໍເບິດລ້ານໜຶ່ງ. ຊື້ປານິນກໍເບິດໄດ້ເນາະ ນ້ອງຕິກເນາະ. ແມ່ນ ຊື້ປານິນກໍ ຄັນເອົາ 4 ໂລກໍສາມ. ຍັງຊິນັ້ນຢູ່ບໍ່ນີ້? ຍັງຊິຍ້ອມຢູ່ບໍ່ຜົມ? ຢາກຍ້ອມສີດຳ. ຢາກຍ້ອມສີດຳຢູ່. ຍ້ອມແຕ່ເຫິງໄດ້ສົງການພຸ້ນບໍ່? ແຕ່ຍາມຕັດອ້ອຍປີນະ. ແຕ່ປີນັ້ນ ຈັກເຫິງໃດ? 2 ປີແຫຼະ. ກໍຄືນ້ອງເພິ່ນນີ້ບໍ່ຢາກໄປຢູ່ນຳນ້ອງຕຸກເພິ່ນວ່າ ນ້ອງຕຸກບໍ່ໜຶ້ງເຂົ້າສູ່ກິນ. ວ່າຊັ້ນຊະ. ຢູ່ນຳກັນບໍ່ໄດ້ດອກ ຍັງສຳຄັນຢູ່ ຍັງນ້ອຍຢູ່. ເຈົ້າໜຶ້ງຍັງບໍ່ໄດ້ເປັນບໍ່ຊະ? ຍັງ ຍັງບໍ່ເກັ່ງ. ໜຶ້ງ ຄັນມີຜູ້ເບິ່ງນະໜຶ້ງເປັນ. ແມ່ນ ມີຜູ້ບອກເນາະ. ບາງມື້ກໍໜຶ້ງ. ຢ້ານເຂົ້າບໍ່ສຸກກໍບໍ່ໄດ້ໜຶ້ງ. ໃຜສະໜຶ້ງໃຫ້ກິນມື້ນີ້? ແມ່. ແມ່ບໍ່? ແມ່ນ. ໂອ້ ໂດຍ ໂດຍ. ຕອນນີ້ວ່າຊິລຸກມາໜຶ້ງ ນ້ອງຕື່ນຕອນ 6 ໂມງ 7 ໂມງ. ເມື່ອຄືນນີ້ນອນເດິກ. ພໍດີມາແຕ່ເຮືອນປ້າກໍ 8 ໂມງ 9 ໂມງເລີຍ. ເປັນຫຍັງຈັ່ງນອນເດິກແທ້? ນອນບໍ່ຫຼັບ. ນອນບໍ່ຫຼັບ ມາແຕ່ເບິ່ງໂທລະທັດບໍ່? ໄປຫຼິ້ນຢູ່ພຸ້ນບໍ່? ເຮັດຫຍັງຢູ່ພຸ້ນ? ຊຸມເຈົ້າບໍ່ໄດ້ນອນຢູ່ພຸ້ນບໍ່ຊະ? ບໍ່. ເອື້ອຍເຕເດ້? ບໍ່ໄດ້ນອນ. ມານອນຢູ່ພີ້ເບິດຄູ່ຄົນແລ້ວບາດ? ແມ່ນ. ອໍ. ວ່າງ່າຍມານອນຢູ່ພີ້ ມານອນຢູ່ພີ້ແລ້ວ ນຳພໍ່ນຳແມ່ແລ້ວ. ໂດຍ. ໂດຍ. ອໍ. ຫຼັງຈາກເລື່ອງມັນເຢັນເນາະ. ມາຢູ່ພີ້. ເພິ່ນ ຜູ້ນ້ອຍໆນັ້ນນະ ເພິ່ນເອົາໂທລະສັບນ້ອງໄປເຊື່ອງ. ໃຜລະ? ນ້ອງຕິກນະ ນ້ອງກະບິກນະບໍ່? ບໍ່ ວັນໃໝ່. ລູກລຸງນະບໍ່? ແມ່ນ ເອົາໂທລະສັບນ້ອງໄປເຊື່ອງ ນ້ອງກໍເລີຍມານອນທີ່ເດີມ. ໂອ້ ເດັກນ້ອຍມັນບໍ່ຈັກຫຍັງດອກເນາະ. ອັນນີ້ດິນຂອງໃຜນີ້ ບ່າວລິ? ດິນຂອງເອື້ອຍນາງ. ອັນນີ້ນະ ຂອງຜູ້ເພື່ອນນີ້ນະ. ບໍ່ ຜູ້ເພື່ອນນີ້ ຂອງລາວເອງ. ອໍ ຂອງເພື່ອນຂອງນ້ອງໆເອງບໍ່? ແມ່ນ ເພາະວ່າແຕ່ເຂດນີ້ ແຕ່ແຄ່ທາງນ້ຳນີ້ແຫຼະ. ຕົວນັ້ນນະຂອງເຈົ້າໜຶ່ງອີກ. ແມ່ນ. ເພິ່ນບອກວ່າເພີນຕົວນັ້ນບໍ່? ເພິ່ນມາລຳເພີນ ວ່າພາເພີນຕ່າງຫາກເດ້. ລຳເພີນຕ່າງຫາກ. ເອີ ພາເພີນແມ່ນໂຕມານຳຈັນບອຍນີ້. ແມ່ນ. ບໍ່ທຳມະດາໄດ໋ນີ້ເນາະ. ບໍ່ທຳມະດາເດ້. ມາຢູ່ແບບນີ້ກໍສະບາຍໃຈຢູ່ບໍ່ນ້ອງລະ? ໂດຍ. ຄັນນ້ອງຢາກໄປຫຼິ້ນມື້ໃດກໍໄປ. ເຈົ້າໄປຫຼິ້ນນຳເອື້ອຍຕຸກກໍໄປເນາະ. ສົມມຸດວ່າໄປຂຶ້ນໄປລົງແລ້ວ ບັດເດືອນ 9 ເດືອນຫຍັງເພິ່ນເປີດໂຮງຮຽນນະ ພາກັນມາບໍ່? ຊິເມືອປາກເຊ. ເອົ້າ ໄປຫຍັງປາກເຊບະ? ໄປຮຽນຢູ່ພຸ້ນ ໄປຮຽນນຳອາ. ທົ່ວນະ ເວົ້າໄປທົ່ວອີກແລ້ວນ້ອງຕິກບາດ. ເວົ້າໄປເລື້ອຍ ໆ. ເຈົ້າມີອາບໍ່? ໂດຍ ຢູ່ປາກເຊ. ພໍ່ຈ້ອຍກໍຢູ່ພຸ້ນເດ້ ພໍ່ອຸ. ພໍ່ເຈົ້ານະ? ເອີຍ ພໍ່ຂອງພໍ່ນະບໍ່? ລາວຍັງມີຊີວິດຢູ່ບໍ່? ແມ່ນ ແມ່ກໍຍັງ. ປູ່ເຈົ້າ? ພໍ່ລາວ. ພໍ່ລາວກັບປູ່ເຈົ້າ. ຄຳວ່າພໍ່ຂອງພໍ່ຄືປູ່ ແມ່ຂອງພໍ່ຄືຍ່າເດີນາງ ຈັກຢູ່ບໍ່? ລາວບໍ່ຮູ້ ພໍ່ພຽງໄຊ. ບໍ່ຮູ້ຫຍັງເນາະ. ໄປຮຽນນຳເພິ່ນຈັ່ງມ່ວນ ຫຼານເພິ່ນຫຼາຍຄົນ. ຍັງບໍ່ຈັກນະ ເວົ້າງ່າຍໆວ່າຜູ້ໃຫຍ່ເວໄປທາງໃດແລ້ວໄປນະ ເວົ້າງ່າຍໆຊະ ແຕ່ວ່າຍັງບໍ່ເປັນຈຸດ ບໍ່ເປັນຫຼັກເປັນແຫຼ່ງເນາະ. ໄປຮຽນຢູ່ພຸ້ນຄັກ. ບໍ່ເປັນຈຸດເປັນຫຼັກເປັນແຫຼ່ງ ພີ່ນ້ອງ ກໍແບບນີ້ແຫຼະ ເພາະວ່າຕອນນີ້ນະມີແຕ່ວ່າອາໄສພໍ່ແມ່ແນວນັ້ນແນວນີ້ຊື່ດອກ. ຫາກິນເອງຍັງບໍ່ໄດ້ເນາະ. ແມ່ນໆ ຄຳພໍ່ ພໍ່ໄປໃສຊະມື້ນີ້? ພໍ່ໄປແປງກອກ. ແປງກອກໃຫ້ໃຜ? ໄປແປງກອກໃສ່ລຸງ. ຊຸມເຈົ້າຢູ່ນີ້ ຊຸມເຈົ້າເອົານ້ຳໃສໃຊ້ຊະ? ເອົານ້ຳຂ້າງໃຕ້. ອໍ ໄປໂຍກເອົາຢູ່ພຸ້ນ ເຮືອນລຸງໄຊພຸ້ນບໍ່? ເຮືອນອັນຂ້ອຍຊັກໄວ້ເດ້. ອໍ ຂອງເຈົ້າຫັ້ນບໍ່? ແມ່ນ. ມີປະໂຫຍດເນາະ. ມີປະໂຫຍດອີ່ຫຼີ ເວົ້າອີ່ຫຼີ ເຈາະນ້ຳໄວ້ໃຫ້ຄົນໃຊ້. ອ້າຍໄດ້ຊັກໄວ້ນະ ຊັກໄວ້ສູ່ເຈົ້າໃຊ້ຫຼາຍຄົນ. ລາວຮູ້ວ່າເຈົ້າຊິມາແລ້ວ ລາວເລີຍຈັກນ້ຳໄວ້ໃຫ້. ເຈົ້າຕ້ອງຂອບໃຈລາວເດີ ມີນ້ຳ ເຈົ້າເອົານ້ຳລາວໄດ້ໃຊ້. ນ້ຳໄດ້ອີ່ຫຼີ ເວົ້າອີ່ຫຼີ. ແຕ່ດຽວນີ້ມັນຂຸ່ນແລ້ວ. ມັນຝົນຕົກບໍ່? ມັນເປັນຫຍັງຄືຂຸ່ນວະ ນ້ຳກອກ? ເຈົ້າ ຄືວ່າຊັກແຕ່ດົນແລ້ວ ເຈົ້າຊັກບໍ່ນີ້? ແຕ່ດົນ ມັນໃສແລ້ວ ແຕ່ວ່າມັນຝົນຕົກມັນຂຸ່ນອີກ. ມັນໜ້າຈະເປັນອ່າງໃຫຍ່ນະ ເນາະ. ເອົາໄປສູບມື້ຄືນມັນຂຸ່ນ. ເຈົ້າຕ້ອງສູບຫຶງໆເນາະ. ຢ່າເປັນຖັງເປັນຫຍັງໃສ່ເດ້. ຢູ່ ອາບກໍໄປອາບຢູ່ພຸ້ນ ພາກັນໄປອາບຢູ່ພຸ້ນ. ຫຍຸ້ມຢູ່ພຸ້ນ ອາບຢູ່ພຸ້ນເນາະ. ເວົ້າງ່າຍໆກໍ ຖ້ານ້ອງໆເພິ່ນຢູ່ນີ້ຕະຫຼອດ ແຕ່ກ່ອນນີ້ກໍມີນ້ຳກອກຢູ່ນີ້ ເຮົາເບິ່ງເນາະ. ແມ່ນ. ແຕ່ກ່ອນມີຢູ່ ນີ້ໃຊ້ບໍ່ໄດ້ແລ້ວບໍ່? ມັນຫັກບໍ່? ບໍ່ ມີຄົນມາມ້າງເອົາ. ຄົນມ້າງເອົາໄປ. ແມ່ນ. ໜ້າຈະເຈື່ອນ ທໍ່ເກັບເງິນນ້ຳນະ ພໍ່ໄປຢືມຂອງເພິ່ນມາໃຊ້. ແຕ່ແລກນະບໍ່? ແມ່ນ. ຢືມເພິ່ນມາໃຊ້. ແມ່ນ. ອໍ ຖືວ່າອັນນັ້ນໄດ໋ນີ້ ຂ້ອຍຄິດວ່າມັນເພແລ້ວມັນເຈື່ອນນີ້ ເພາະວ່າເຮົາບໍ່ໃຊ້ດົນເດ້ ແມ່ນບໍ່ນ້ອງລະ? ອັນນີ້ຄືວ່າໃຊ້ບໍ່ໄດ້ເລີຍບໍ່? ກໍຍັງບໍ່ແນ່ໃຈເດ້. ໃຊ້ບໍ່ໄດ້ເລີຍ ຄັນແປງກໍໃຊ້ບໍ່ໄດ້. ມີຄົນຖິ້ມນັ້ນນີ້ລົງໄປຈ້ະ ເນາະ ດົນແລ້ວເນາະ. ວັນລຸງມືດນະ ໄມ້ ໄມ້ຄົມບັກໃຫຍ່ລົງ. ເອີ ໄມ້ສອງແຂນ. ເປັນແນວໃດ ຂາມານອນຢູ່ພີ້ໄດ້ຈັກມື້ແລ້ວ ນັບຢູ່ບໍ່? ສອງມື້. ຫື? ສອງມື້. ມານອນຢູ່ເຮືອນນີ້ສອງມື້. ແມ່ນ. ແຕ່ກີ້ແມ່ນນອນຢູ່ເຮືອນປ້າພຸ້ນ. ແມ່ນ. ເລ່ຮ່ອນນະ ບັດນີ້ເນາະ ບໍ່ດີເນາະ. ແມ່ນ ບໍ່ມີຈຸດຢືນ. ແມ່ນ ຈັກໜ້ອຍວ່າຊິພາກັນເຫາະໄປພຸ້ນ ເຫາະໄປພີ້ ຖືວ່າອັນນັ້ນຢູ່ແລ້ວ ອັນຕະລາຍຢູ່. ແມ່ນ. ເວົ້າພື້ນອັນຕະລາຍກໍອັນຕະລາຍອີ່ຫຼີ ເດັກນ້ອຍ ພໍ່ແມ່ພາໄປໃສ ພາຢູ່ໃສ ເຂົາກໍຢູ່ ພໍ່ແມ່ພາກິນຫຍັງກໍກິນ ຖ້າພໍ່ແມ່ບໍ່ມີໃຫ້ກິນກໍບໍ່ໄດ້ກິນ. ອັນນີ້ກໍບໍ່ຕິລາວໄດ້ ນ້ອງແຕກໍເນາະ ຊີວິດລາວ ລາວກໍເລືອກເນາະ. ແຕ່ວ່າຜົນກໍຊິຕົກຢູ່ກັບເດັກນ້ອຍ ກໍແນ່ແຕ່ມີພໍ່. ແມ່ເຈົ້າໄປໃສນີ້? ແມ່ ໄປນຳພໍ່ບໍ່? ຕອນບ່າວມານະ ບ່າວບໍ່ເຫັນແມ່ບໍ? ແມ່ຍ່າງໄປຫັ້ນເດ້ ຍ່າງໄປພຸ້ນ. ໂອ້ ໄປເຮືອນປ້າ. ເຈົ້າເຄີຍຖ່າຍແມ່ລາວຢູ່ບໍ່? ຫື ເພາະວ່າລາວບໍ່ທັນໄດ້ເປີດເຜີຍເດ້. ບໍ່? ແມ່ນ ມື້ນີ້ແຫຼະຊິເປີດເຜີຍ. ເຈົ້າຊິຖ່າຍບໍ່? ແມ່ນແລ້ວ ໄປຖ່າຍເຮືອນປ້າ. ພໍ່ເຈົ້າຊິມາຢູ່ບໍ່ມື້ນີ້? ມາ ແປງກອກແລ້ວ. ຢ້ານລາວໄປບ້ານໂນນສັນ ບໍ່ຈັກລາວໄປ ເພິ່ນຊິກິນດອງ ເພິ່ນຊິເຮັດແນວໃດຊະບາດນີ້? ມາກິນຢູ່ເຮືອນນ້ອຍໆນີ້ ຄືຢູ່ເຮືອນປ້າພຸ້ນ. ຢ້ານເຮືອນປ້າ ຖາມເອື້ອຍພຸ້ນ. ຍັງບໍ່ຈັກດອກເຈົ້າເນາະ. ບ່າວໂອລິຈ້ອງມາແລ້ວແບບນີ້ເນາະ ບ່າວໂອລິ. ແມ່ນ. ມາເບິດ ທີມງານ ມາກັບທີມງານບໍ່? ມັນໄກເນາະ. ຜູ້ໜຶ່ງອອກເບຍກໍໄດ້. ບໍ່ກິນໄດ້ ຂອງມຶນເມົານ້ອງລະ ຂອງມຶນເມົາບໍ່ກິນ ນ້ຳຫວານກິນ ເປັບຊີເນາະ. ຊື້ເປັບຊີຫັ້ນແຫຼະມາໃຫ້. ກໍຕ້ອງເຮັດນ້ຳປົນມັນຈັ່ງແຊບເດ້ ປົນກັນ. ເຮັດນ້ຳປົນກັນ ຮູ້ຈັກມັນວ່າເຮັດນ້ຳປົນກັນ. ນ້ຳປົນເປັບຊີ ແລ້ວກະ ຄືບໍ່ໃສ່ເປັບຊີ ກໍນ້ຳແດງ ແລ້ວກະສະປອນເຊີມາສ່ຳນີ້ແຫຼະ. ສະປອນເຊີ ຈັກມັນສະປອນເຊີເນາະເຈົ້າເນາະ. ເຮົາເຄີຍກິນ. ເອີ ເພິ່ນເຄີຍກິນ ວຽງໄຊ. ເຄີຍກິນ ມາຢູ່ພີ້ກໍຄືເວົ້າຫັ້ນແຫຼະ ມັນກໍຊິໃກ້ອັນຮ້ານຂອງຮ້ານຄ້າມາຫຍັງແດ່ ກໍຊິໄຄແດ່ກວ່າຢູ່ພຸ້ນຫຼາຍ ເພາະວ່າຢູ່ພຸ້ນຢູ່ປ່າອ້ອຍ ສົມມຸດວ່າອ້າຍເອື້ອຍໄປເຮັດງານ ປ່ອຍໃຫ້ນ້ອງໆຢູ່ສອງຄົນສາມຄົນນີ້ກໍບໍ່ເປັນຕາອີກເດ້. ບໍ່ມີໝູ່ເນາະ. ແມ່ນ ແຕ່ກ່ອນ ບ້ານໂນນສັນແຖວໃນເພິ່ນກໍມາເປີດຮ້ານຂະໜົມເດ້. ຢູ່ແຖວໃດ? ແຖວໃນ. ແຖວເຮືອນເອື້ອຍອ້ອມພຸ້ນບໍ່? ຍັບໄປອີກ ໃນໄປພຸ້ນອີກ. ມັນແມ່ນຫຼັງແມ່ເຮືອນປ້າຫວານ. ເປີດຮ້ານຂະໜົມຂາຍໃຫ້ໃຜນະເຮີ້ຍ? ມີຄົນຊື້ຢູ່ບໍ່? ຊື້. ເອີ ມັນຂາຍດີ ມີເພິ່ນຂາຍຫໍ່ລະ 5000 ເພິ່ນຂາຍຫໍ່ລະສາມ. ມີອັນໃດນະ? ມີແດງໆນະບໍ່? ແມ່ນ. ເອີ ເວົ້າງ່າຍໆວ່າ ຄ່າເຮືອນເຂົາໄອ້ອ້ອມບໍ່ມີຄົນຢູ່ ມັນກໍຢາກງຽບ. ແມ່ນ. ບ່າວນາລາວກໍຍ້າຍໄປຢູ່ນຳເມຍລາວເນາະ. ແມ່ນ ເພິ່ນໄປໄທເບິດລະ. ນັ້ນເນາະ ໄປໄທເບິດບໍ່ ເຂົາບ່າວນາມາຫຍັງ? ແມ່ນບໍ່? ບໍ່ ຢູ່ນຳກັນກັບແມ່ປ້າຫວານນະບໍ່? ແມ່ນ. ແຕ່ວ່າເຂົາມາຢູ່ບ້ານນັ້ນໂຕນີ້ກໍເວົ້າງ່າຍໆວ່າ ມັນກໍຊິອົບອຸ່ນ ຍ້ອນວ່າມັນຖີ່ ເຮືອນຖີ່ເນາະ. ແມ່ນ. ມີເຮືອນຖີ່ ມີອັນ ນັ້ນ ຖືວ່າມີລຸງປ້ານະ ມີລຸງປ້າລະຫິວເຂົ້າຫິວນ້ຳ ກໍພໍໄດ້ໄປອາໄສເພິ່ນກິນ ຍາມບໍ່ມີກິນ. ຢູ່ພຸ້ນເຄີຍອົດເຂົ້າອົດນ້ຳບໍ່ຢູ່ພຸ້ນ? ບໍ່ອົດດອກ ເພິ່ນກໍຫາຢູ່. ບໍ່ມີຂອງກິນ ຕຸກບໍ່ໜຶ້ງເຂົ້າໃຫ້ກິນ ນ້ອງກໍຕົ້ມເຂົ້າປຽກເຂົ້າກິນ. ໂອ້ ສະຫຼາດຢູ່ໄດ໋ຫັ້ນ. ເຮັດກິນເອງເປັນຢູ່ເນາະ ຄຳວ່ານັ້ນນີ້ເນາະ. ຕົ້ມເອົາເນາະ. ຕົ້ມເຂົ້າປຽກເຂົ້າ. ໜຶ້ງເຂົ້າເດ້ ຄັນຮຽນໜຶ້ງເຂົ້າເດີເຈົ້າເດີ. ຮຽນໜຶ້ງເຂົ້າແລ້ວໄປເຮັດວຽກ ເຮັດໜຶ້ງເຂົ້າຖ້າພໍ່ຖ້າແມ່ແລ້ວຄັນໄປເນາະ. ແມ່ນ. ງານດອງຕຸກກໍຍັງອີກສີ່ມື້. ງານດອງຕຸກນະຍັງອີກສີ່ມື້. ຄັນບ່າວຢາກຮູ້ກໍໄປຖາມເອື້ອຍແຕ້ວ່າຊິເຮັດຢູ່ໃສ. ຈັ່ງຕຽມໂຕທັນ. ເຮັດງານດອງຍາມນີ້ເລີຍ ເບົາດີ. ຂໍຊື່ລະຫວາ ແມ່ງານດອງລະຫວາ. ຮະ ເພິ່ນເອົາໝູມາພ້ອມໃດ໋ ໝູມາກິນ ຝາກສູ່ເລີຍບໍ່ຈັກ ເຮັດແບບຝາກສູ່ນະເນາະ. ແມ່ນ ເພາະວ່າເຂົາຢູ່ນຳກັນເດ້. ໂອ້ ເນາະ ພີ່ນ້ອງເນາະ. ນ້ອງ ຄັນໂທລະສັບນ້ອງມີ ຄັນມີແບັດແມ່ນນ້ອງຊິໃຫ້ເບິ່ງຮູບຜົວເພິ່ນ. ຜົວໃຜ? ຜົວຕູ້. ເຫັນແລ້ວ ຊິມາເຫັນນະ ແຕ່ຮູບໜຶ່ງອີກ. ມີຜົວຈັກຜົວດຽວນີ້? ຜົວດຽວລະຫວາເນາະ. ເພິ່ນຕອນຈັກເພິ່ນຄຸຍນຳໃຜແຫຼະ. ອ້າວ ຊິໄປເປີດຄວາມລັບກັນຢູ່ຫັ້ນ ຢ່າຟ້າວເປີດ. ນ້ອງຕິກຢາກເວົ້າໄປເດີ ນ້ອງຕິກ. ອໍ ບັດນີ້ຄືວ່າບໍ່ເມືອແລ້ວ ເວົ້າວານນີ້ວ່າຊິເມືອຢູ່ ວ່າຊິເມືອຫຼິ້ນຢູ່ ບັດນີ້ເພິ່ນຊິມາພີ້ແລ້ວ ເລີຍບໍ່ເມືອ. ແຕ່ບ່າວຜູ້ພາເມືອ ພາເມືອແນວໃດ ຂີ່ລົດຈັກເນາະ. ແມ່ນ ເມືອຜູ້ນ້ອຍກໍຢາກເມືອນຳອີກ ຫຼາຍຄົນອີກ. ເມືອຈັກໜ້ອຍບັດເພິ່ນຊິວ່າ ເອົາ ພາມາຫຍັງອີກ ຊິວ່າອີກແລ້ວເນາະ. ແມ່ນ ຈັກໜ້ອຍເພິ່ນຊິຮ້າຍຊຸມບ່າວ. ຕ້ອງເມືອກັບເອື້ອຍກັບອ້າຍເຈົ້າ. ບໍ່ຈ້ອຍຮ້າຍເຈົ້າບໍ່ເດ. ຈ້ອຍຈົນຮ້າຍຈັກຈັ່ງໃດເນາະ. ບໍ່ທຳມະດາເດ້ ເບິ່ງໜ້າຕານ້ອງເພິ່ນເສົ້າໆເນາະ. ຮູ້ຈັກອັນນັ້ນຢູ່ບໍ່ນ້ອງລະ? ຮູ້ຈັກແບບວ່າເສົ້າມາຫຍັງຢູ່ບໍ່ ຕອນນີ້ ຄິດຢູ່ບໍ່? ຢາກກິນຂະໜົມ. ຍັງບໍ່ໄດ້ຈັກຫຍັງເດ້ເນາະ. ຍັງນ້ອຍເດ້ເຮີ້ຍ ຍັງບໍ່ຈັກຫຍັງເດ້ ເວົ້າງ່າຍເດ້. ຖາມລາວດູເປັນຫຍັງນີ້ ຟືນ ຂ້ອຍວ່າລາວຮູ້ຈັກບໍ່ ວ່າຟືນນະ? ຟືນດັງໄຟ. ຫັ້ນເດ້ ວ່າແຕ່ລາວບໍ່ຈັກຫຍັງ. ເວົ້າໄປເລີຍເນາະ. ລາວເຮັດຫຍັງຊະ ພໍ່ໃຫຍ່ ລາວຍ່າງໄປເຮັດຫຍັງ? ຮະ? ລາວຍ່າງໄປເຮັດຫຍັງພໍ່ໃຫຍ່? ລາວບໍ່ຈັກບໍ່? ພໍ່ໃຫຍ່ບອດນະບໍ່? ລາວບໍ່ຈັກ. ເວົ້າໄປທົ່ວທີບ ສອງສາມຄົນນີ້ ພີ່ນ້ອງ. ນ້ອງຫຼາຍ ເຈົ້າກໍໄດ້ ບໍ່ຢາກໃຫ້ນ້ອງຄຽດບໍ່? ເອົ້າ ຂ້ອຍຢາກໃຫ້ນ້ອງລາວຫົວ. ລາວປົກກະຕິລາວຊິເວົ້າ ມື້ນີ້ລາວຄືບໍ່ຄ່ອຍເວົ້າປານໃດວະ? ມາແຖວນ້ຳ ລາວເມື່ອຍນະ ບໍ່ຈັດໜັກນະເບິ່ງ. ດີແລ້ວນ້ອງຫຼ້າເອີຍ ມີແຕ່ວ່າໃຫ້ຮູ້ຈັກເຮັດວຽກ ເພາະວ່າເຈົ້າຢູ່ນຳແມ່ກັບແມ່ໃໝ່ເນາະ ຕ້ອງເຂົ້າໃຈເດ້ໂຕນີ້. ຄັນເຮົາຂີ້ຄ້ານ ເພິ່ນກໍບໍ່ແພງ ຄັນເຮົາດຸເພິ່ນກໍແພງ ແມ່ໃໝ່ເດ້. ທາງທີ່ດີນີ້ ຄຳວ່າເປັນໄປໄດ້ນີ້ ແບບວ່າເວົ້າງ່າຍໆວ່າ ໃຫ້ອັນນ້ອງແຕນະຕັ້ງຫຼັກຕັ້ງຖານແຫຼະ ຢູ່ນີ້ບໍ່ຕ້ອງຍ້າຍໄປໃສເນາະ. ແມ່ນ ມັນຊິງ່າຍແຫຼະ ລ້ຽງນ້ອງລ້ຽງຫຍັງ ຈັກໜ້ອຍຮຸບຫອບກັນໄປກັນມາເລີຍ. ຜູ້ບ່າວຊິມາຂໍເດືອນ 12. ນ້ອງແຕ ວ່າໃຜອີກ? ຜູ້ບ່າວແວ່ນແຕ. ເອົາແລ້ວບາດນີ້ເນາະ ເວົ້າໄປເລື້ອຍໆ ນ້ອງຕິກ. ຢ້ານແວ່ນແຕມີຄົນໃໝ່ ແລ້ວວ່າເດືອນ 12 ຊິມາຂໍ. ເປີດເຜີຍອີກແລ້ວ ນ້ອງຕິກ ຕ້ອງຖາມນ້ອງແຕກັບປາກລາວແຫຼະແບບນີ້. ແມ່ນ ມາເລີຍເດ້. ໃຜມາ? ພີ່ນ້ອງເອີຍເນາະ. ແມ່ນ ນ້ອງຕິກເອີຍ ເວົ້າໄປເລື້ອຍໆ ນ້ອງຕິກ. ຢ່າ ຝາກ FC ກໍຢ່າຟ້າວອັນນັ້ນຫຼາຍເດີພີ່ນ້ອງເນາະ ຢ່າຟ້າວເຊື່ອນັ້ນຫຼາຍ ເພາະວ່ານ້ອງເພິ່ນ ຍັງນ້ອຍ ເນາະ ຄືອ້າຍເວົ້າຫັ້ນແຫຼະເນາະ. ແມ່ນໆ ເວລາຖ່າຍຄລິບເຈົ້າກໍຈະໄປ ແນວເປັນ ບໍ່ເປັນຄວາມຈິງເຈົ້າກໍຢ່າເວົ້າເດີນ້ອງຫຼ້າເດີ ເພາະວ່າມັນມີຜົນກະທົບທັງອ້າຍແດ່ ທັງນັ້ນແດ່ເນາະ. ແມ່ນ ເນາະ ບ່າວວຽງໄຊ. ແມ່ນ ຕ້ອງເວົ້າຄວາມຈິງບໍ່ ບ່າວວຽງໄຊ? ຕ້ອງເວົ້າຄວາມຈິງ ຕົວະມັນບໍ່ດີ ຕົວະນ້ອງຕຸກເນາະ ເພິ່ນກໍຍັງສອນຢູ່ ເພິ່ນບໍ່ໃຫ້ຕົວະເນາະ ນ້ອງຕິກ ຜູກ ນ້ອງຕິກເນາະ. ຜູກເຮັດຫຍັງນະ? ໄປ ຜູກຟືນນະ. ຜູກເຮັດຫຍັງນ້ອງຕິກ? ຜູກໄວ້ອ້ວນດິນ. ບໍ່ມີອູ່ ບໍ່ມີອູ່ ເດ້ໆ ໃຫ້ ອໍ ໂອນ ໄກ່ ລາຍໂອນ. ໂດຍ ໂດຍ. ນ້ອງເອີຍ ເຈົ້າກໍຕ້ອງອັນນັ້ນ ຄືເວົ້າລະ ເວລາໃຜຖ່າຍກໍຕາມ ໃຫ້ເວົ້າແຕ່ຄວາມຈິງເດີ ເດີຫຼ້າເດີ ຊັ້ນເພິ່ນບໍ່ໃຫ້ເງິນຊື້ຂະໜົມເດ້ເນາະ. ແມ່ນ ຄັນຕົວະ ຕົວະເພິ່ນບໍ່ໄດ້ເດ້ ຕົວະເພິ່ນບໍ່ໄດ້ ເຂົ້າກໍທັນໄດ້ກິນມື້ນີ້ຕິ. ແມ່ນ ຊິກິນຂະໜົມບໍ່ ຄືຊິກິນມາມ່າ? ອ້າວ ຊິຖາມ ບ່າວຊິຖາມຄັກໆ ເອົາ. ກິນ. ໝີ່ແລ້ວກໍກິນຂະໜົມ. ກິນໝີ່ແລ້ວກິນຂະໜົມ. ລາວໃຫ້ຈັກພັນແລ້ວບ່າວນີ້ມື້ນີ້? 15,000 ແລ້ວກໍຊື້ຢາໝອງເອື້ອຍແຕ່ 5,000. ອ້າວ ອ້າຍໃຫ້ 20,000 ແລ້ວ ແລ້ວໄປຊື້ຢາແມງອ່ອງເອື້ອຍແຕ່ນະ 5,000 ເຫຼືອ 15 ເນາະ. ແລ້ວໄປແບ່ງໃຫ້ເຈົ້າຂອງລົດຖີບ 5,000. ລົດຖີບ ຢືມລົດຖີບເພິ່ນບໍ່? ໂອ້ ນີ້ໄດ້ຮູ້ຈັກແບ່ງເນາະ. ແບ່ງປັນ ຢືມຂອງເພິ່ນ ເທື່ອໜ້າເທື່ອໃນເພິ່ນກໍໃຫ້ຢືມ. ເພິ່ນກໍເອົາໄປຊື້ຂະໜົມໃຫ້ລູກເພິ່ນເນາະ. ແມ່ນບໍ່ນ້ອງ? ແມ່ນ. ໂດຍ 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 ດີ ເພິ່ນໃຫ້ລູກ 2,000 ແລ້ວກໍຊື້ກາເຟໃຫ້ເພິ່ນນຳ. ຊື້ກາເຟ. ແມ່ນ. ດີ ດີ. ເອົາຊະ ເບົາດີ ຖືວ່າຈົບຄລິບແລ້ວບັດນີ້. ແມ່ນ ຈົບຄລິບແລ້ວບັດນີ້ເນາະ. ແມ່ນ ມີແຕ່ຢ້ຳໃຫ້ນ້ອງເພິ່ນແຫຼະ ຢ່າໄປເວົ້າ ຊື້ແນວກິນເດີ ຊື້ມາມ່າກິນເດີບັດນີ້ເດີ ຄຳບ່າວເອົາເງິນໃຫ້ເດີ. ໂອເຄພີ່ນ້ອງເນາະ. ບ່າວເອົາເງິນໃຫ້ເດີ. ສະບາຍດີກ່ອນ ສະບາຍດີກ້ອງອ້າຍກ່ອນ. ໂດຍ ພີ່ນ້ອງ ບ່າວເອົາເງິນ.